ໝຶກສົດໆ ສົດໆເລີຍພີ່ນ້ອງ ປາໝຶກນີ້ ນີ້ມັນເຮືອຊາວປະມົງໝົດເລີຍນີ້ພີ່ນ້ອງ ໄປຫາປູຫາປາມາໄດ້ແລ້ວກໍມາຂາຍຢູ່ນີ້ ເວລາເພິ່ນໄປຊ້ອນມັນນະ ຊ້ອນໄປສະມາແລ້ວເພິ່ນກໍມາຂາຍເນາະ ອັນນັ້ນກຳລັງເຂົ້າມາພຸ້ນ ຕອນນີ້ກຳລັງເຂົ້າມາທຽບທ່າ ນີ້ ເຮົາຂີ່ລົດຂ້າມຂົວຕົວນີ້ແຫຼະມານະ ລອດກ້ອງຂົວມານະ ຂົວໃບມັນຫຍັງເກາະ ເຂົາຊື່ມັນນະ ລືມລະ ໃບມັນຫຍັງນີ້ ພາສາຫວຽດນາມ ໃບ ນະ ບໍ່ຈື່ ບໍ່ຈື່ຊື່ ບ່ອນເຮົາຂີ່ກະເຊົ້າ ບ່ອນພໍ່ບ້ານໄປກິນກາເຟມື້ວານນີ້ຢູ່ເທິງຫັ້ນເນາະ ກາເຟເທິງຫັ້ນ ກຸ້ງເຕັມ ກຸ້ງມີກັ້ງ ປາທູນ້ອຍທູໃຫຍ່ ເລືອກເອົາ ຄັດເອົາ ນີ້ຕາຍແລ້ວ ຫອຍປາກກວາງ ຫຼືວ່າຫອຍຂົມ ຕາແຊບໆ ອາຫານສົດໆ ຈາກທະເລພີ່ນ້ອງ ຊາວບ້ານມາເລາະເກັບພາບຝາກພີ່ຝາກນ້ອງ ງາມໆ ນີ້ກໍງາມໆຄືກັນ ມານັ່ງລົມຫຼາຍແທ້ຫຼາຍວ່າ ຂາຍທັງເປືອກໄດ້ລະ 25 ພັນ ເຕັມເບິດເດ້ພີ່ນ້ອງ ຫອມອ່ອນ ຕະຫຼາດສົດໆ ແຄມທະເລເດີພີ່ນ້ອງເດີ ຢູ່ຫາດລອງເບນ ມື້ອື່ນນີ້ໄປຕະປາ ມື້ອື່ນນະ ມື້ນີ້ຍັງຢູ່ຫາດລອງເບນຄືເກົ່າ ມື້ອື່ນເຈີກັນຢູ່ສະປາ ສະປາລະຮາໂນ້ຍ. ເອົາບ້ານທີ່ໄປເລາະເກັບພາບ ແຕ່ລະຈຸດແຕ່ລະມຸມ ໄປຝາກພີ່ຝາກນ້ອງ ບ່ອນໃດທີ່ພໍ່ບ້ານເຄີຍຜ່ານເນາະ ຖ້າບໍ່ໄດ້ຜ່ານແລ້ວກໍບໍ່ໄດ້ເຫັນເດີພີ່ນ້ອງເດີ ຝາກພີ່ຝາກນ້ອງ ຜູ້ໃດບໍ່ເຄີຍໄປເຄີຍມາ ມາເບິ່ງປາ ປາສົດໆຈາກທະເລເລີຍພີ່ນ້ອງ ອັນນີ້ລົດເຂົາເຈົ້າມາຂົນເອົາ ຂົນເອົາໄປຂາຍແຕ່ລະບ່ອນເນາະ ລົດທີ່ຈອດເຕັມນີ້ ເວັງໆເຂົ້າມາຊື້ນຳແມ່ຄ້າ ມາຊື້ນຳພວກຊາວປະມົງ ແລ້ວເຂົາກໍໄປຂາຍຕໍ່ເນາະ.